ສະບາຍດີ FC ທຸກຄົນເນາະ. ສຳລັບມື້ນີ້ກະຍັງກຽມງານຄືເກົ່າເນາະ ເພາະວ່າຫຼັງຈາກທີ່ວ່າກຽມງານເຮັດບຸນເນາະ ໃຫ້ພໍ່ເຖົ້າທີ່ວ່າເພິ່ນເສຍຊີວິດໄປນັ້ນ ແຕ່ວ່າມື້ນີ້ກະເລີ່ມເນາະ ເລີ່ມງານ ແຕ່ມື້ ສອງມື້ ວ່າມື້ນີ້ກັບມື້ອື່ນເນາະ. ມື້ອື່ນກະຊິເປັນມື້ທອດທານເນາະ ມື້ນີ້ເປັນມື້ຕັ້ງແຈກເຂົ້າຫາພໍ່ເຖົ້າ. ແຕ່ວ່າເຮົາໄປອີ່ຫຍັງ ໄປເກັບດູກເກັບຫຍັງແລ້ວໝົດແລ້ວເນາະທຸກຄົນເນາະ ເພາະວ່າຍັງເຫຼືອແຕ່ງານຢູ່ເຮືອນເນາະ. ເພາະວ່າຢູ່ໃນເມືອງນີ້ມັນຈະງ່າຍແບບໜຶ່ງເນາະ ແຕ່ວ່າຢູ່ບ້ານນອກເຮົານີ້ ກໍຄືຕອນບ່າຍເນາະເພິ່ນໄປ ອັນນີ້ຢູ່ໃນເມືອງນີ້ເອົາແຕ່ເຊົ້າເລີຍ ເກັບດູກເນາະ. ມີແຕ່ມື້ນີ້ເຮົາກຽມງານໄປຕ້ອນຮັບແຂກເນາະ ຊິເປັນທອດປາ ທອດກ້າມແຂນໄກ່ເນາະ ແລ້ວກະເຮັດເຂົ້າປຸ້ນເນາະ ເມນູສາມສີ່ຢ່າງ. ເອົາ ຊິໄປຕິດຕາມເບິ່ງນຳກັນເລີຍ FC ເບຣກ